ປຸບ ໄປຫຼິ້ນນຳນ້ອງມີນາກ່ອນເນາະ ກັບນ້ອງໃໝ່ ບຶດຈຶ່ງເອົາຂະໜົມໄປໃຫ້ເອື້ອຍ ນ້ອງຊາຍຂອງນ້ອງໃໝ່ກ່ອນ. ເບິ່ງ ພວກມຶງຖົ່ວມັນຊິຂຶ້ນຢູ່ບໍ່ເນາະ? ໂອ້ຍ ໝານ້ອຍໜ້າຮັກ. ອ້າວ ສະບາຍດີພີ່ນ້ອງເດີເນາະ. ຕອນນີ້ບ່າວນຶກກໍຍັງຄົງຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະເນາະ. ສຳລັບຄລິບນີ້ບ່າວນຶກກໍຊິມາຢາມນ້ອງມີນາເນາະ. ມາຖາມ ເອົ້າ ໂຊລາເຊວນ້ອງຫາຍອີກແລ້ວ. ສະບາຍດີນ້ອງມີນາ. ເຫັນນ້ອງມີນາອອກມາເຮັດຫຍັງກີ້ນີ້? ນ້ອງມີນາເຮັດຫຍັງ? ມີນາເຮັດຫຍັງຢູ່? ເຮັດຫຍັງ? ໂອ້ ບໍ່ສະບາຍ. ວ້າ ໂທ້ ເປັນຫຍັງ? ກິນຢາແລ້ວບໍ່? ໂດຍ ສະບາຍດີ. ໂດຍ ຢູ່ກັບໃຜ? ຄົນດຽວ. ຢູ່ຄົນດຽວ. ໂດຍ ພໍ່ແມ່ເດ? ພໍ່ໄປເລາະປ່າ ແມ່ໄປເຮັດວຽກຫາກິນ. ຕິດໄມກັນ ບໍ່ໄດ້ຍິນຊ້ຳ. ອ້າຍເດ? ອ້າຍໄປເຮັດວຽກຫາກິນຄືກັນ. ອໍ ດົນເຮົາບໍ່ໄດ້ມາຢ້ຽມຢາມຖາມຂ່າວນ້ອງໃໝ່ ນ້ອງມີນາ ເວົ້າຊື່ຜິດ ນ້ອງມີນາແລ້ວເນາະ. ໄດ້ 2 ອາທິດປາຍແລ້ວ 2 ອາທິດກວ່າແລ້ວບໍ່ໄດ້ມາຫຼິ້ນນຳນ້ອງ. ເປັນຈັ່ງໃດ ສະບາຍດີຢູ່ບໍ່? ບໍ່ ບໍ່ສະບາຍດີຊ້ຳເນາະ. ເປັນເຈັບຫົວ ເປັນຫວັດບໍ່? ເປັນ ເປັນໄອ ແລ້ວເຈັບຫົວ. ກິນຢາແລ້ວ? ກິນລະ. ອໍ ພໍ່ແມ່ ພໍ່ໄປເລາະປ່າ? ໂດຍ. ແມ່ເດ? ແມ່ໄປ ຫາເງິນ. ໂດຍ. ໄປຮັບຈ້າງ. ໂດຍ. ວັນລະເທົ່າໃດ? 200,000. 200,000. ໂດຍ. ອໍ ໄລ່ໄກ່ໜ້ອຍ ໄກ່ກິນອັນ ແລ້ວອັນໂຊລາເຊວເດ ມັນເຕັມແລ້ວບໍ່? ເຕັມລະ. ຄື ແລ້ວແຜ່ນມັນເດໜ້ອຍ ແຜ່ນມັນເດ ຢູ່ໃສ? ບໍ່ຮູ້. ເອົ້າ ພໍ່ເອົາໄວ້ ພໍ່ມ້ຽນແລ້ວ. ໂດຍ. ຄັນມັນເຕັມກໍອັນນັ້ນໄວ້ກໍໄດ້. ຄັນມັນເຕັມກໍປົດໄວ້ກໍໄດ້. ປິດໄວ້. ອ້າຍໄປໃສ? ອ້າຍໄປຫາເງິນຄື ແມ່ ໄປນຳແມ່ບໍ່? ໂດຍ ໄປນຳແມ່. ອໍ ສອງຄົນກໍໄດ້ 400,000 ເນາະ. ໂດຍ. 400,000 ກໍປະມານ 700 700 ກວ່າບາດເນາະ. ນ້ອງກິນເຂົ້າແລ້ວ? ກິນລະ. ເຮັດຫຍັງກິນຕອນເຊົ້ານະ? ກິນເຂົ້າລະ ເປັນໄຂ້ກິນບໍ່ໄດ້ຫຍັງເລີຍ. ເປັນຫຍັງຄືວ່າຢ້ານຢູ່ນີ້? ຍ່າງໄປຫາລາວ ເປັນຈັ່ງຊີ້ຢູ່. ແຈ້ງບໍ່? ໂອ້ ສະບາຍ. ກິນເຂົ້າກໍກິນຢາເດີ. ໂດຍ. ມີຢາກິນແລ້ວຕິ? ມີ. ມີແລ້ວ. ອໍ ກິນຢາ ດຽວມັນກໍດີແຫຼະ ມື້ແລງກໍດີແຫຼະ. ບໍ່ແມ່ນເປັນໄຂ້ຍ້ອນອ້າຍນຶກບໍ່ໄດ້ມາຫາມາຢາມດົນແລ້ວຕິ? ຄິດຮອດອ້າຍນຶກຫຼາຍ ຄິດຮອດ FC ຫຼາຍ ແລ້ວຈະເປັນໄຂ້ຕິ ເປັນຫວັດ ບໍ່ແມ່ນນະ. ນັ່ງແມ່ ນັ່ງແມ່ໜ້ອຍ. ອໍ ຜິງໄຟເນາະ. ໜາວບໍ່ມື້ຄືນນີ້ນະ? ໜາວ. ໜາວກໍຫົ່ມຜ້າ ຄັນມີຜູ້ບ່າວກໍກອດຜູ້ບ່າວກໍໄດ້. ເຈັບແຮງບໍ່? ຕອນເຊົ້ານີ້ແຮງ. ອໍ ຕອນນີ້ດີຂຶ້ນແລ້ວ. ໂດຍ. ແທນອັນນັ້ນແລ້ວເນາະ. ດີແລ້ວ. ນ້ອງມີນາ ບໍ່ສະບາຍກໍອອກກຳລັງກາຍ ອອກກຳລັງກາຍແລ້ວກໍດີ. ໄກ່ນ້ອງມີນາບໍ່? ບໍ່ແມ່ນ. ໄກ່ ໄກ່ຜູ້ໃດ? ໄກ່ນາລີ. ໄກ່ນາລີ. ນາລີ ນາລີກໍຢູ່ເຮືອນ? ຢູ່. ຢູ່ນຳຜູ້ບ່າວຕິ? ບໍ່ແມ່ນ ນາລີນອນລະ. ນາລີນອນລະ. ໂດຍ. ນາລີ ຄືວ່ານອນຊັ້ນນະ? ຊິແມ່ນຕອນກາງຄືນ ຕອນກາງເວັນຄືບໍ່ນອນຊັ້ນ? ນອນພັກຜ່ອນ ເມື່ອຍຕິ? ເມື່ອວານນີ້ໄປຫຍັງ? ໄປຫາເງິນ. ໄປຫາເງິນ? ໂດຍ. ນ້ອງນາລີກໍໄປຫາເງິນ ນ້ອງມີນາກໍໄປຫາເງິນ? ໂດຍ. ເມື່ອວານນີ້ໄດ້ຈັກແສນ? 200,000. ຍັງເຫຼືອເທົ່າໃດ? ເອົາໃຫ້ແມ່ລະ. ໃຫ້ແມ່ມ້ຽນໄວ້? ໂດຍ. ໃສ່ນ້ຳມັນລົດເດ້ເນາະ? ໂດຍ. ພໍ່ໄປເລາະປ່າເນາະ ພໍ່ໄປເລາະປ່ານີ້ໄກບໍ່? ບໍ່ຮູ້ ພໍ່ໄປຊື່. ຮະ? ບໍ່ຮູ້. ບໍ່ຮູ້ ພໍ່ໄປຊື່. ໂດຍ. ບໍ່ຮູ້ ພໍ່ໄປຊື່. ນ້ອງເດ? ນ້ອງສາວເດ? ນ້ອງຊາຍເດ? ນ້ອງສາວໄປຫຼິ້ນລະ ນ້ອງຊາຍໄປໂຮງຮຽນລະ. ອໍ ມື້ນີ້ວັນພະຫັດເນາະ? ໂດຍ. ເອົາຂະໜົມໄວ້ນ້ອງ ໃຫ້ນ້ອງເດີ ນ້ອງຊາຍກັບນ້ອງສາວ. ມື້ນີ້ເອົາຂະໜົມມາຕ້ອນຊິເດີ ເບິ່ງບໍ່ໄດ້ມາຢາມ. ຂອບໃຈເດີ. ມີຈັກຄົນ? ສີ່ຄົນ. ເອົາ ໂດຍ ນ້ອງກໍກິນແດ່ເດີ. ອ້າວ ຂະໜົມຍາວນີ້ມາກິນບໍ່? ຂະໜົມມາຈາກອິດສະຣາເອວບໍ່ນີ້? ມີຮູບງົວຢູ່ຫັ້ນ. ພາສາອັນນີ້ບໍ່ຮູ້ພາສາຫຍັງ. ອ້າຍຕານ້ອຍກໍມັກກິນຢູ່ນີ້. ຫາຖົງ. ໂອ້ ດຽວເດີ ອ້າຍເບິ່ງຖົງຢາງກ່ອນນະ. ນີ້ຖົງຢາງໃຫຍ່. ບໍ່ແມ່ນ ຫຍອກນ້ອງມີນາ. ມັນກໍກິນເດ້ ຈົ່ງໃຫ້ນ້ອງເດ້. ນ້ອງສາວນ້ອງອ້າຍກໍເອົາໃຫ້ລອງກິນ ສອງສາມຖົງ ກິນເບິດ ເບິດດຽວ. ນ້ອງຫຍັງເກາະ ນ້ອງໄມ້ຊົງເນາະ. ໂດຍ. ນ້ອງສາວຂອງນ້ອງມີນາເນາະ. ເອົາໃຫ້ຢູ່ເຮືອນຂອງນ້ອງໄມ້ ນ້ອງໄມ້ຮ້າງຫັ້ນນະ. ໂອ້ ບໍ່ມີຫຍັງມາບັງນີ້ບໍ່ນ້ອຍ? ບໍ່. ຕັ້ງປະໄວ້ແນວນີ້ເນາະ ມັນຈຶ່ງແຈ້ງດີເນາະ. ແຕ່ວ່າຖ້າຝົນຕົກນີ້ ແຫ້ງນີ້ ຄັນມີຝົນຟ້າມານີ້ ປຽກເອົາເນາະ. ບໍ່ ປຽກບໍ່? ປຽກ. ບ່ອນແມ່ນອນ ພໍ່ແມ່ນອນນີ້ກໍປຽກເບິດໄດ໋. ຕ້ອງເຮັດແບບນີ້ນີ້ ມັນຈຶ່ງບໍ່ປຽກ. ນ້ອງຕັດໝາກເດືອຍແລ້ວລະບໍ່? ຕັດແລ້ວ. ແລ້ວແຫຼະ. ໂດຍ. ໄດ້ຈັກເປົາ? ບໍ່ຮູ້ ແມ່ຂາຍ. ໄດ້ຈັກລ້ານ? ສີ່. ໄດ້ 4 ລ້ານ. ໂດຍ. ໄດ້ຫຼາຍແທ້. 4 ລ້ານກໍປະມານ 5,000 6,000 ປະມານ 6,000 ກວ່າບາດພີ່ນ້ອງເນາະ ຕໍ່ປີໜຶ່ງ. ເຮັດອັນສວນໝາກເດືອຍ ຫຼື ລູກເດືອຍເນາະ FC ບາງຄົນອາດຈະບໍ່ຮູ້ເນາະ. ລູກເດືອຍ ແລ້ວເຂົ້າໂພດບໍ່ໄດ້ເຮັດເນາະ? ເຂົ້າໂພດເດ ໄດ້ເຮັດສວນເຂົ້າໂພດບໍ່? ບໍ່. ສາລີຫັ້ນນະ ບໍ່ໄດ້ເຮັດ? ບໍ່. ອໍ ເຮັດແຕ່ສວນໝາກເດືອຍ. ໂດຍ. ແລ້ວກໍເຮັດ ເຂົ້າ ເຮັດເຂົ້າ ປູກເຂົ້າເນາະ ເຮັດໄຮ່ປູກເຂົ້າ. ເຂົ້າກໍໄດ້ຈັກເປົາ? 20 ເປົາ. 20 ເປົາເນາະ. ກຸ້ມກິນບໍ່ປີນີ້ນະ ຫຼືວ່າ ບໍ່ ບໍ່ກຸ້ມ ບໍ່ກຸ້ມ ບໍ່ກຸ້ມກິນເນາະ. ໂດຍ. ໄດ້ຊື້ກິນອີກແມ່ນບໍ່? ແລ້ວເງິນ 4 ລ້ານນີ້ເອົາໄປເຮັດຫຍັງນ້ອຍ? ເງິນໝາກເດືອຍນະ? ບໍ່ຮູ້. ຫຶ? ບໍ່ຮູ້. ບໍ່ຮູ້. ບໍ່ແມ່ນແມ່ເອົາໄປໃຊ້ໜີ້ນີ້? ນ້ອງມີນາວ່າຕິດໜີ້ ອັນ ຢາເຂົາ ຢາຂ້າຫຍ້າຫັ້ນນະ. ໂດຍ. ຈັກລ້ານກໍ 5 ລ້ານ. 5 ລ້ານ. ແລ້ວໃຊ້ໜີ້ເຂົາຈັກລ້ານແລ້ວ? ຫຶ? ບໍ່ຮູ້ນຳພໍ່ແມ່? ບໍ່ຮູ້ເລີຍ ພໍ່ແມ່ເອົາ. ກໍບອກພໍ່ແມ່ໃຊ້ໜີ້ເຂົາແດ່ກໍໄດ້ ເຄິ່ງໜຶ່ງກ່ອນຊີ້ນະ 2.5 ລ້ານ ຍັງ 2.5 ລ້ານ ປີໜ້າກໍເຮັດອີກ. ປີໜ້າເຮັດອີກ. ປີໜ້າຊິເຮັດຫຍັງ? ໄປຫາເງິນ ຫຼືວ່າໄປເຮັດໄຮ່ຢູ່? ເຮັດໄຮ່ຢູ່. ນ້ອງມີນາກັບຜູ້ນ້ອຍເນາະ. ໂດຍ. ປີໜ້ານີ້ມີນາກໍຊິເອົາຜົວແລ້ວບໍ່? ບໍ່. ຈັກປີຈຶ່ງຢາກໄດ້ຜົວ? 40 ປີກ່ອນເນາະ. ບໍ່. ຈັກປີຊັ້ນ? ມາຈັກປີຈຶ່ງຊິເອົາຜົວ? 18 19 ຕິ. ຟ້າວແທ້ 18 19 ແລ້ວບັດນີ້ ລໍຖ້າ ລໍຖ້າຮອດ 18 ກ່ອນຈຶ່ງງາມ. 18 ປີນ້ອງມີນານີ້ໃຫຍ່ສູງແລ້ວເນາະ. ສູງກວ່າອ້າຍນຶກຊັ້ນບໍ່? ບໍ່ ບໍ່ສູງ. ບໍ່ສູງນະ. ອ້າຍຖາມວ່ານ້ອງເອົາຜົວນີ້ ຍ້ອນສ່ວນຫຼາຍນີ້ ຜູ້ສາວມົ້ງນີ້ 13 14 ປີນີ້ກໍເອົາຜົວແລ້ວເດ້. ໂດຍ. ອ້າຍຈຶ່ງຢາກຖາມນ້ອງ. ນ້ອງຊິເວົ້າຫຍັງ? ບໍ່ເວົ້າ. ຮະ? ບໍ່ເວົ້າ. ເອົ້າ ນ້ອງຊິເວົ້າຢູ່ມື້ກີ້ນີ້ ອ້າຍເບິ່ງປາກນ້ອງວ່າກຳລັງຊິເວົ້າ ແຕ່ອ້າຍເວົ້າກ່ອນ. ນ້ອງຊິວ່າຫຍັງກໍ 13 14 ປີນີ້ເອົາຜົວແລ້ວແມ່ນບໍ່? ບາງຄົນ. ໂດຍ. ຢູ່ບ້ານເຮົານີ້ກໍມີຢູ່. ມີ. ແຕ່ນ້ອງມີນານີ້ບໍ່ຟ້າວເທື່ອເນາະ. ເວົ້າ ພໍ່ແມ່ບ້ານຍັງນ້ອຍ. ຍັງນ້ອຍຢູ່. ຈັ່ງໃດເອົາລູກເຂີຍມາ ບໍ່ແມ່ນລູກເຂີຍຊິລ້ຽງພໍ່ແມ່ໃດ໋. ບາງທີພໍ່ແມ່ໄດ້ລ້ຽງລູກເຂີຍ ແລ້ວກໍລ້ຽງນ້ອງອີກບາດນີ້. ໂອ້ ໄດ້ເປັນພາລະອີກ ພາລະໃຫ້ຄອບຄົວ ພາລະໃຫ້ພໍ່ແມ່. ອ້າຍໄດ້ຍິນອັນພໍ່ນ້ອງ ນ້ອງເຢັງ ຢູ່ອັນຫ້ວຍສຳອໍ ຢູ່ບ້ານນ້ຳຊົງນະ ວ່າບໍ່ຢາກໄດ້ອັນລູກເຂີຍອາຍຸນ້ອຍ ຢາກໄດ້ລູກເຂີຍອາຍຸຫຼາຍໆຈັກໜ້ອຍແດ່ ຈຶ່ງບໍ່ໄດ້ລ້ຽງວ່າຊັ້ນ. ເອົາລູກເຂີຍນ້ອຍໆ ອາຍຸ 13 14 15 16 ປີນີ້ ພໍ່ແມ່ນ້ອງຈະໄດ້ລ້ຽງລູກເຂີຍອີກ. ຄັນລູກເຂີຍທີ່ດຸໝັ່ນຂະຫຍັນ ຫາເງິນເກັ່ງກໍໃຄແດ່ ເຈີລູກເຂີຍສູບຢາ ກິນເຫຼົ້າກິນເບຍບໍ່ໄດ້ເດ້ ສິ້ນເປືອງເດ້ ເປັນພາລະໃຫ້ຄອບຄົວແທນອັນນັ້ນ. ແຕ່ນ້ອງມີນານີ້ ເອົາຜົວນີ້ຕ້ອງຢູ່ນຳຜົວແມ່ນບໍ່? ໂດຍ. ໄປຢູ່ໃສລະ? ຮະ? ເອົາຜົວຢູ່ໃສ? ຢູ່ບ້ານນີ້ຫວາ? ບໍ່ຮູ້. ບໍ່ຮູ້ເທື່ອ ອະນາຄົດບໍ່ຮູ້ເທື່ອເນາະ. ຢູ່ຄົນດຽວງອມບໍ່? ເຫງົາບໍ່? ເຫງົາ. ມື້ນີ້ຮູ້ອ້າຍມາບໍ່? ບໍ່ຮູ້. ບໍ່ຮູ້ເລີຍ? ບໍ່ຮູ້. ກິນຢາມາຫຍັງແດ່ມື້ເຊົ້ານີ້ນະ? ກິນປາລາ. ປາລາ ແລ້ວເຈັບປວດເນາະ. ຢາຫຍັງນີ້? ກິນແຕ່ປາລາຊື່? ປາລາ. ຢາຫຍັງເດ້? ປາລາ. ຊື້ຢູ່ໃສອັນຢານະ? ມີໂຮງໝໍນະຢູ່ບ້ານເຮົາ? ບໍ່ມີ. ບໍ່ ບໍ່ມີ. ຊື້ຢູ່ໃສ? ຢູ່ຮ້ານ? ຢູ່ຮ້ານ ທົ່ວໄປ ເຂົາກໍຂາຍຢູ່. ໂດຍ. ແລ້ວກໍເປັນບໍ່ສະບາຍ ເປັນຫວັດ ເປັນໄຂ້ຫວັດ ເປັນໄຂ້. ຫຼານຂອງນ້ອງຫຼ້າກໍບໍ່ສະບາຍ ເປັນໄຂ້ແລ້ວ ແມ່ເຮັດເສສວນກິນ ແລ້ວບັດນີ້ເສສວນມັນຈະມີອັນ ມັນຈະເປັນນ້ຳມັນ ບໍ່ຄ່ອຍດີດອກ ສຳລັບເດັກນ້ອຍທີ່ກຳລັງບໍ່ສະບາຍຫັ້ນນະເນາະ. ແລ້ວເພິ່ນໄປໂຮງໝໍ ໄປໂຮງໝໍແລ້ວ ພໍດີຮອດໂຮງໝໍແລ້ວ ຫຼານຂອງນ້ອງຫຼ້າເນາະ ນ້ອງຫຼ້າຢູ່ກິວແຄມເນາະ ຫຼານຂອງນ້ອງຫຼ້າເສຍຊີວິດ. ບ່າວນຶກກໍໄດ້ເກັບຮູບພາບ ເກັບຄລິບລາວບັກຫຼາຍ ໄດ້ຖ່າຍຄລິບຕອນບ່າວນຶກມາຫຼິ້ນນຳນ້ອງຫຼ້າຢູ່ບ້ານກິວແຄມ. ບ່າວນຶກກໍໄດ້ເອົາຂະໜົມໃຫ້ນ້ອງໆເພິ່ນເນາະ. ຢູ່ໃນນັ້ນກໍມີນ້ອງອາຊົວຫັ້ນ ນ້ອງອາຊົວໄດ້ເສຍຊີວິດແລ້ວ. ບ່າວນຶກກໍຊ່ວຍເຫຼືອໜ້ອຍໜຶ່ງເນາະ ບ່າວນຶກກໍບໍ່ມີຫຼາຍ ຊ່ວຍ 300,000 ກີບ ຕາອີ່ຕົນ ອີ່ຕົນແຮງເນາະ. ກຳລັງໜ້າຮັກພີ່ນ້ອງເນາະ ອາຍຸປະມານ 3 ປີປາຍນີ້ແຫຼະ ເບິ່ງ ກຳລັງໜ້າຮັກ ເສຍກ່ອນ. ແລ້ວກໍເປັນໄຂ້ ເປັນຫວັດ ເປັນໄອນີ້ແຫຼະ ອັນຕະລາຍ. ເຈັບແຮງກໍໃຫ້ໄປໂຮງໝໍເດ້ ມັນຊິເປັນໄຂ້ຍຸງຫັ້ນນະ. ບໍ່ມີເງິນໄປເດ້. ຮະ? ບໍ່ມີເງິນໄປ. ບໍ່ມີເງິນໄປ. ໂດຍ. ເງິນຂາຍໝາກເດືອຍ. ແມ່ ຊື້ຂະໜົມໝົດແລ້ວ. ບໍ່. ຮະ? ເງິນຊື້ໝາກເດືອຍເດ້ຊັ້ນນະ. ຄັນສົມມຸດບໍ່ສະບາຍນີ້ ຕ້ອງຈົ່ງໄວ້ ຕ້ອງຈົ່ງໄວ້ແດ່ເດີເງິນ. ໂດຍ. ເພື່ອເຮົາເຈັບເຮົາເປັນນີ້ທັນ. ຄັນຊິຢືມເຂົາບາງທີບໍ່ໄດ້ຫັ້ນເດ້. ຕ້ອງສະກົວໄວ້ ກຽມໄວ້ ເພື່ອເຈັບເພື່ອເປັນນີ້ແຫຼະ. ໂດຍ. ຄືນນີ້ໜາວແຮງບໍ່? ແຮງ. ອ້າຍກໍມານອນນຳ? ອ້າຍບໍ່ມາ. ອ້າຍຢູ່ໃສ? ອ້າຍໄປ ນອນຢູ່ພຸ້ນເລີຍ? ໂດຍ. ອໍ ຄັນອ້າຍບໍ່ໄປເຮັດວຽກຢູ່ພຸ້ນກໍ ອ້າຍກໍມານອນນຳແມ່ນບໍ່? ໂດຍ. ນອນນຳມີນາ ແລ້ວກໍນ້ອງຊາຍແມ່ນບໍ່? ໂດຍ. ສາມຄົນພີ່ນ້ອງເນາະ ຕຽງນ້ອຍໆຊື່ໆ ຕຽງນ້ອງມີນາ ນອນສາມຄົນ ນ້ອງມີນາ ແລ້ວກໍມີອັນພີ່ຊາຍຂອງນ້ອງ ແລ້ວກໍມີນ້ອງຊາຍຂອງນ້ອງ ນອນນຳກັນສາມຄົນ. ສ່ວນຕຽງນີ້ແມ່ນພໍ່ແມ່ ແລ້ວກໍມີນ້ອງສາວ ນ້ອງສາວຂອງນ້ອງມີນາ ນ້ອງໄມຊົງແມ່ນບໍ່? ໂດຍ. ນ້ອງໄມຊົງຈັກປີແລ້ວ? 4 ປີ. 4 ປີແລ້ວ. ໂດຍ. ມັນບໍ່ທັນໄດ້ເຂົ້າຮຽນເທື່ອເນາະ 6 ປີກ່ອນເນາະ 6 ປີຈັ່ງເຂົ້າ. ມື້ເຊົ້ານີ້ເຮັດຫຍັງກິນນະ? ກິນເຂົ້າລະລະ. ກິນເຂົ້າລະລະ. ໂດຍ. ບໍ່ໄດ້ຈົກປາຈົກປູບໍ່ ຢູ່ລຸ່ມນີ້? ບໍ່. ບໍ່ມີ. ບໍ່ມີ. ສ່ວນຫຼາຍນີ້ກິນເຂົ້າລະລະນີ້ກໍອີ່ມເນາະ. ໂດຍ. ກິນກັບນ້ຳແມ່ນບໍ່? ໂດຍ. ອ້າຍກິນເຂົ້າລະລະເດ້ ມີບ່ອນຊອກຫາກິນ ປາມັນຢູ່ໄກນະ ເພາະວ່າໝູ່ບ້ານເອື້ອຍລີຢູ່ໃຈກາງ ໃຈກາງໃນເມືອງ. ບໍ່ມີເງິນຊື້ກິນກະ ອ້າຍກະກິນເຂົ້າລະລະຄືນ້ອງແຫຼະ ຢູ່ໃນເມືອງກິນ ບໍ່ມີຫຍັງກິນ ຄັນມີເງິນຈຶ່ງໄດ້ກິນ ມີເງິນຈຶ່ງໄດ້ກິນ. ປະມານຈັກໂມງພໍ່ແມ່ຈຶ່ງມານະ? 4 ໂມງ 5 ໂມງຕິ. 4 ໂມງ 5 ໂມງ. ໂດຍ. ໄດ້ເງິນແລ້ວກໍເອົາໃຫ້ນ້ອງຊື້ຂະໜົມກິນ. ບໍ່ ແມ່ບໍ່ໃຫ້ ແມ່ຊິປະເງິນໄວ້ຊື້ຢາ. ຊື້ຢາຂ້າຫຍ້າ. ໂດຍ. ເກັບໄວ້ເນາະ ດີແລ້ວ. ຢູ່ພຸ້ນກໍເຂົາກໍໄປຫາເງິນຕະຫຼອດ. ມື້ວັນນີ້ນາລີກັບຂ້ອຍໄປຕັດໝາກຖົ່ວເດ້. ອໍ ນາລີກັບຂ້ອຍໄປຕັດໝາກຖົ່ວ. ໂດຍ. ນາລີກັບຂ້ອຍໄປຕັດໝາກຖົ່ວເນາະ. ນາລີກັບນ້ອງມີນາໄປຕັດໝາກຖົ່ວ. ໂດຍ. ເມື່ອຍບໍ່? ເມື່ອຍ. ເຫື່ອໄຫຼໄຂ່ແຕກບໍ່? ກໍສີດຢາລະວັງເດີ ໃສ່ຜ້າປົກດັງເລີຍ. ໂດຍ. ໃສ່ແມັກເດີ. ໂດຍ. ປິດປາກປິດດັງເດີ. ເຂົາຂ້າຫຍ້າ ຫຼືເຂົາໃສ່ປຸ໋ຍ ມັນອັນຕະລາຍ. ໂດຍ. ສານເຄມີເຂົ້າໄປສະສົມຢູ່ໃນຮ່າງກາຍເຮົາ ເວລາເຮົາອາຍຸຫຼາຍໆ ມັນຈຶ່ງອອກລິດ ເຮົາກໍຈະເຈັບຈະປ່ວຍງ່າຍຫັ້ນນະ. ໂດຍ. ບໍ່ແຂງແຮງ. ຕອນເຮົາໜຸ່ມນ້ອຍນີ້ກໍບໍ່ເປັນຫຍັງດອກ ແຕ່ມັນສະສົມໄປເທື່ອເລັກເທື່ອນ້ອຍຫັ້ນນະ ສະສົມຢູ່ໃນຮ່າງກາຍເຮົາ ອັນຕະລາຍ. ສ່ວນຈີນນີ້ອັນຕະລາຍແຮງ. ມື້ນີ້ກໍມາແວະຫຼິ້ນນຳນ້ອງມີນາຊື່ໆ. ດົນບໍ່ໄດ້ມາຢາມແລ້ວ ດຽວ FC ຊິວ່າຫາອ້າຍ ເຂົາຍັງບອກໃຫ້ອ້າຍມາຫານ້ອງຢູ່ ມາຢາມນ້ອງມີນາແດ່ວ່າຊັ້ນ ມາຢາມນ້ອງມີນາ ນ້ອງໄມ້ ນ້ອງນຸແດ່ວ່າຊັ້ນ. ແລ້ວນ້ອງນຸນີ້ຢູ່ບ້ານບໍ່? ບໍ່ຮູ້. ຢູ່ໄກເນາະ ພຸ້ນ ໂດຍ ຢູ່ລຸ່ມພຸ້ນ. ນ້ອງນຸນີ້ຂີ້ດື້ເດ້. ຄວາມຝັນຂອງນ້ອງຢາກໄດ້ຫຍັງ? ຖາມຕະຫຼອດ. ຖາມຕະຫຼອດ ອັນນີ້ກໍລືມຕະຫຼອດ. ນ້ອງວ່າຢາກໄດ້ຫຍັງກໍມື້ນັ້ນ? ຢາກໄດ້ເຮືອນ ຢາກໄດ້ຫ້ອງນ້ຳ. ຢາກໄດ້ເຮືອນ ຢາກໄດ້ຫ້ອງນ້ຳ. ໂດຍ. ບໍ່ຢາກໄດ້ຜົວໄດ້ບໍ່? ບໍ່. ຄວາມຝັນບໍ່ຢາກໄດ້ຜົວໄດ້ບໍ່? ບໍ່ຢາກໄດ້. ບໍ່. ຄວາມຝັນນ້ອງມີນາຢາກໄດ້ເຮືອນ ຢາກໄດ້ຫ້ອງນ້ຳ. ຫ້ອງນ້ຳນ້ອງມີນາກໍຍັງບໍ່ມີເທື່ອ. ເວລາເຈັບທ້ອງກໍແລ່ນເຂົ້າປ່າແມ່ນບໍ່? ໂດຍ. ຕອນຝົນຕົກກໍ ໂອ້ ລຳບາກເນາະ. ໂດຍ. ມັນເປື້ອນ. ໂອ້ ເອົານ້ຳເອົາສຽມໄປ. ຢູ່ທາງເທິງນີ້ບໍ່ມີຜູ້ໃດມີຫ້ອງນ້ຳເນາະ? ບໍ່. ມີແຕ່ເອື້ອຍໄມ້ເນາະ? ໂດຍ. ກໍຜູ້ໃຫຍ່ເພິ່ນແປງໃຫ້ຫັ້ນແຫຼະ ຂອງນ້ອງໄມ້ກໍໄດ້. ແລ້ວອີກຈັກປີຈຶ່ງຊິໄດ້ເຮືອນນະ? ເຮັດເຮືອນ. ບໍ່ຮູ້. ນ້ອງໄປຊື້ເລກຄືອ້າຍເດ້. ອ້າຍຊື້ເລກຕະຫຼອດ ປວດຫົວຕະຫຼອດ ບໍ່ຖືກ. ຊື້ເລກຫົກໂຕ ຊື້ຫວຍ. ອີກຕື່ມປີສອງປີກໍໄດ້ແລ້ວ ເຮັດໝາກເດືອຍກວ້າງໆເນາະ. ໂດຍ. ແຕ່ນ້ອງມີນາຍັງນ້ອຍຢູ່ເນາະ ເຮັດບໍ່ຄ່ອຍເກັ່ງປານໃດເດີ ພໍ່ແມ່ ອາຍຸຍັງນ້ອຍຢູ່. ຢ້ານເຂົາລັກເນາະ ໂຕແຜ່ນມັນ ພີ່ນ້ອງເນາະ ແຜ່ນໂຊລາເຊວຫັ້ນນະ ມີແຕ່ເອົາຫົວມັນໄວ້ນີ້ ປົດສາຍມັນ ຖອດສາຍມັນ ແລ້ວກະເອົາມາມ້ຽນໄວ້ ຢ້ານເຂົາລັກ. ຄົນຂີ້ລັກຫຼາຍເນາະ ຢູ່ບ້ານເຮົານະ. ຫຼາຍ. ເຂົາກິນອັນນັ້ນຕິ ເຫັນບໍ່? ແມ່ນ. ກິນໝາກໄຮແດງໆ ຫັ້ນບໍ່? ໂດຍ. ແດງໆ ເຂົາບໍ່ມີເງິນແລ້ວກໍມາເລາະລັກ ໄປຂາຍໄດ້ເງິນແລ້ວກໍຊື້ອັນນັ້ນກິນແມ່ນບໍ່? ໂດຍ. ເອີຍ ອັນຕະລາຍເນາະ. ຄັນນ້ອງບໍ່ຢູ່ນີ້ ເຂົາມ້າງອອກໝົດເນາະ ເຮືອນເຂົາຂຶ້ນບໍ່? ມາລັກເຂົ້າມາລັກຫຍັງແມ່ນບໍ່? ໂດຍ. ອໍ ມັນກໍຢູ່ເຮືອນ ເຝົ້າເຮືອນ. ຄັນໄປຫາເງິນໝົດ ພໍ່ແມ່ ອ້າຍ ແລ້ວກໍນ້ອງ ແລ້ວກໍບອກໃຫ້ນ້ອງໃໝ່ນີ້ເບິ່ງໃຫ້ ດູແລເຮືອນໃຫ້. ໂດຍ. ຄືບໍ່ກິນຂະໜົມຊັ້ນ? ບໍ່ຢາກກິນ. ຮະ? ກິນບໍ່ ອ້າຍປອກໃຫ້. ໂດຍ. ອ້າຍຊິກໃຫ້. ກິນບໍ່ ອ້າຍຊິກໃຫ້. ແມ່ນ. ຮະ? ເຂົ້າໃຈອ້າຍເວົ້າບໍ່? ອ້າຍຊິຊິກໃຫ້ນ້ອງກິນ ກິນບໍ່? ບໍ່ ວ່າເປັນໄຂ້ແລ້ວບໍ່ຢາກກິນ. ອໍ ເປັນໄຂ້ບໍ່ຢາກກິນ. ເປັນໄຂ້ແລ້ວບໍ່ຢາກເນາະ. ຢາກກິນ ໂດຍ ຢາກກິນຫຍັງຊັ້ນນະ? ກັບຢາກກິນສົ້ມ? ບໍ່. ບໍ່ຢາກກິນຫຍັງຈັກຢ່າງເລີຍ? ໂດຍ. ແມ່ວ່າບໍ່ຕ້ອງກິນ ກິນມື້ໜຶ່ງບໍ່ສະບາຍ. ກິນແລ້ວຈັ່ງໃດມັນບໍ່ສະບາຍ? ໂດຍ. ນ້ອງຄິດອີ່ຫຍັງຫຼາຍຢູ່ບໍ່ຕອນນີ້? ໜ້ານ້ອງເສົ້າໆຢູ່ ບໍ່ສະບາຍ. ຄິດອີ່ຫຍັງແດ່ບໍ່? ບໍ່ແມ່ນຄິດຫຼາຍແລ້ວຈົນປວດຫົວບໍ່? ເຈັບຄໍ ຄິດຫຼາຍ. ຢາກໄດ້ເຮືອນ ຢາກໄດ້ຫ້ອງນ້ຳ ຢາກໄດ້ເຮືອນ ຢາກໄດ້ຫ້ອງນ້ຳນະ. ຢາກ. ຄິດຫຼາຍຈົນເຈັບຫົວຫັ້ນບໍ່? ປວດຫົວ. ເຮັດໝາກເດືອຍໝົດປີກໍໄດ້ແຕ່ 6,000 ກວ່າບາດ. ໃຫ້ນ້ອງອາຍຸຫຼາຍກ່ອນ ອ້າຍຊິພາໄປຫາເງິນ ຫາເງິນຢູ່ໄທພຸ້ນ ໄດ້ເງິນຫຼາຍ. ຢາກໄປບໍ່? ຢາກ. ເດືອນໜຶ່ງກໍໄດ້ຫຼາຍກວ່ານ້ອງເຮັດອັນນີ້ ເຮັດໝາກເດືອຍປີໜຶ່ງ ແຄ່ເດືອນດຽວເດ້ ໄດ້ຕັ້ງ 5-6 ລ້ານ. ໂດຍ. ຂຶ້ນກົກໝາກຂາມ ໄປເກັບໝາກຂາມເດ້. ຄັນຢາກໄປຢູ່ໃກ້ໆນີ້ກໍເກັບໝາກຂາມຢູ່ຈັງຫວັດເລີຍຫັ້ນ ຈັງຫວັດເພັດຊະບູນຫັ້ນ. ຕອນນີ້ນີ້ຢາກໄປແລ້ວບໍ່? ບໍ່. ເປັນຫຍັງ? ຍັງນ້ອຍ. ຍັງນ້ອຍ ອາຍຸຍັງນ້ອຍເນາະ. ໂດຍ. ຢ້ານເຂົາຊິຈັບເຮົາເນາະ. ຕອນນີ້ດີຂຶ້ນແລ້ວຕິ? ເຈັບຫົວດີຂຶ້ນແລ້ວ? ໜ້ອຍໜຶ່ງ. ອໍ. ຈັ່ງນັ້ນກໍພັກຜ່ອນ ນອນພັກຜ່ອນເດີ. ໂດຍ. ມື້ອື່ນເດ ດີບໍ່? ຊິໄປເຮັດວຽກບໍ່? ຄັນດີນີ້ຈະໄປເຮັດວຽກບໍ່ ຫຼືວ່າບໍ່ໄປ? ດີ ດີນີ້ຊິໄປ. ບໍ່ ຖ້ານ້ອງມີນາດີເຈັບຫົວແລ້ວ ມື້ອື່ນນີ້ໄປບໍ່? ດີແລ້ວ ມື້ອື່ນໄປ. ມື້ແລງນີ້ກໍດີແລ້ວ ກິນຢາຕິດແທນຢາ. ເກືອແປ້ງນົວເດ ຍັງບໍ່? ມັນຍັງ. ຮະ? ໝົດລະ. ມື້ໜ້າອາດຈະຊື້ມາໃຫ້ເດີ. ໂດຍ. ໃຫ້ເບິ່ງຄືວ່າຖົງເກືອນ້ອງຄືວ່າຍັງໜ້ອຍໜຶ່ງ ມື້ໜ້າກ່ອນອາດຈະຊື້ມາໃຫ້ເດີ. ໂດຍ. ຊື້ຢູ່ນີ້ມັນແພງເດ້ ຊື້ຢູ່ຕະຫຼາດມັນຈຶ່ງບໍ່ແພງ. ໂດຍ. ໂອເຄ ເທົ່ານັ້ນແຫຼະ ອ້າຍຊິກັບແລ້ວເນາະ. ໂດຍ. ດີໄວໆເດີ ນ້ອງມີນາເດີ. ໂດຍ. ກິນຢາກໍດີແຫຼະ ສູ້ໆເດີ ບໍ່ຕ້ອງຄິດຫຼາຍເດີ ອາຍຸຍັງນ້ອຍຢູ່. ໂດຍ. ໃຫຍ່ມາກ່ອນເຮົາຈຶ່ງຫາເງິນໄດ້ ເກັ່ງ ເຮັດວຽກກໍເກັ່ງ. ອ້າຍຊິພາໄປດອກ ໃຫ້ຮອດອາຍຸ 17 18 ປີກ່ອນ ຊິພາໄປຫາເງິນ. ຕອນນີ້ອາຍຸຍັງນ້ອຍ 14 ປີແມ່ນບໍ່? ໂດຍ. ແມ່ນບໍ່? 13. ຮະ? 13? ໂດຍ. 14 ເທື່ອ? ບໍ່ ໄປຮອດ 8 ເດືອນກໍ ຮະ? ຍັງໄປຮອດ ຍັງ 8 ເດືອນ. ໂດຍ. ຫຼືວ່າເດືອນ 8? ຍັງໄປຮອດເດືອນ 8. ເດືອນ 8 ເອີ. ໂດຍ. ຄິດວ່າຍັງ 8 ເດືອນ ເດືອນ 8 ໂອ້ ຕອນນີ້ກໍຫາກໍເດືອນ 1 ເດ້ເນາະ ຍັງ 7 ເດືອນປາຍເນາະ. ໂດຍ. ໂອ້ 7 ເດືອນປາຍຈຶ່ງຮອດ 14 ປີແມ່ນບໍ່? ໂດຍ. ຜູ້ໃຫຍ່ຂຶ້ນແລ້ວບັດນີ້ ເປັນນາງແບບ ນາງດາລາກໍໄດ້ແລ້ວ. ເອີ ໂອເຄ ໂອເຄ ດຽວອ້າຍກັບກ່ອນໄດ໋ນະ. ໂດຍ. ດີໄວໆເດີ ນ້ອງມີນາ. ໂດຍ. ໂອເຄ ພີ່ນ້ອງເນາະ ນີ້ກໍມາຢາມນ້ອງມີນາ ນ້ອງໃໝ່ເດ້. ແຕ່ມື້ນີ້ນ້ອງມີນາບໍ່ສະບາຍເດ້ເນາະ. ຄິດຮອດຜູ້ບ່າວ ຈົນເປັນໄຂ້. ບໍ່ແມ່ນ ເອີ ເອົາດີໄວໆເດີ ກັບແລ້ວໄດ໋. ໂດຍ. ເອີ ອ່ະ ບາຍບາຍ. ໂດຍ ເອົາໄມ້ໃຫ້ອ້າຍໄດ້ໜ້ອຍ. ໄປ ໂດຍ ໄປດີເດີ ໄປດີ ໂຊກດີເນາະ. ເອີ ເດ້ ພີ່ນ້ອງເນາະ ນ້ອງມີນາມື້ນີ້ກໍຢູ່ຄົນດຽວເນາະ ພໍ່ແມ່ອ້າຍກໍໄປຮັບຈ້າງ ໄປຫາເງິນຢູ່ສວນຈີນພຸ້ນແຫຼະ ສວນໝາກໂມ ວັນໜຶ່ງແມ່ນ 300 ກວ່າບາດໜ້ອຍໜຶ່ງ 300 ກວ່ານິດໆ ພີ່ນ້ອງເນາະ. ຫາໄດ້ກໍເກັບໄວ້ຊື້ອັນຢາຂ້າຫຍ້າຫັ້ນນະ ຢາຂ້າຫຍ້າ ເພື່ອຈະຂ້າຫຍ້າ ປີໜ້ານີ້ນະ ດຽວຊິເຮັດໝາກເດືອຍອີກເນາະ. ປີນີ້ໝາກເດືອຍກະລາຄາມັນກະບໍ່ຄ່ອຍດີປານໃດ. ຄອບຄົວນ້ອງມີນາກະໄດ້ແຕ່ 4 ລ້ານເນາະ ປີນີ້ໄດ້ 4 ລ້ານ ກະປະມານ 6,000 ກວ່າບາດນີ້ລະ ຖ້າເປັນເງິນໄທເນາະ. ຄວາມຝັນນ້ອງມີນາກະຢາກໄດ້ເຮືອນ ຢາກໄດ້ຫ້ອງນ້ຳແດ່ວ່າຊັ້ນພີ່ນ້ອງເນາະ. ເອີ ບໍ່ມີຫ້ອງນ້ຳເດ້ ໂອ້ ລຳບາກຈັກໜ້ອຍແດ່ເດ້. ເອີ ແລ່ນເຂົ້າປ່າ ອັນຕະລາຍອີກເນາະ. ຈັກຂີ້ເຂັບຈັກງູ. ເອົາ ດຽວບໍ່ນຶກກັບກ່ອນເນາະ. ເອີ ດຽວກັບໄປທາງໃດຍັງບໍ່ທັນຮູ້ເທື່ອ. ເອີ ບາງທີກະຊິໄປຫຼິ້ນນຳນ້ອງແລວເນາະ ແຕ່ບໍ່ຮູ້ວ່ານ້ອງເພິ່ນຢູ່ບ້ານບໍ່ເນາະ. ເລາະໄປເລື້ອຍໆ ພີ່ນ້ອງເນາະ. ໂອເຄ ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເດີເນາະ. ຢູ່ດີມີແຮງ ປີໃໝ່ຟ້າໃໝ່ກະຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ຊິໄດ້ໄຂໝານ ເບິດສູ່ຄູ່ສູ່ຄົນ. ສະບາຍດີ ໄປ ບາຍບາຍ.